ໄດ້ຄືບໍ່ຍາວຢູ່ບໍ່? ໄດ້ແລ້ວ. ຮຶບ ຮຶບ ມັບ ຮຽບຮ້ອຍ. ໃສ່ຖົ່ວເຫຼືອງເນາະ. ຖົ່ວເຫຼືອງ. ເອົາເບິ່ງດູ ບ່າວຈິດເຈົ້າ. ເອົາ ຄຳໃຫຍ່ໆ ເບິ່ງດູ. ຖ້າວ່າແຊບຊິໄປອຸດໜູນເດີ. ໂດຍ ຖືວ່າເຈົ້າກໍເປັນລູກຄ້າປະຈຳຢູ່. ຊື້ເລື້ອຍຢູ່ເພິ່ນວ່າ. ບ່າວຈິດຊື້ເລື້ອຍຢູ່ຫາກ. ຮ້ອນບໍ່ສາວພອນ? ໂອ້ ເຫື່ອສັ່ນອອກພີ່ນ້ອງເອີຍເນາະ. ຄືກັນເລີຍ. ຄືກັນ ຢາກກິນຄືກັນ. ເອົາໄວ້ ພໍດີສອງມື້ສອງຄືນ ເຕີມນ້ຳມັນເພື່ອຮອດພໍດີ ເຕີມສາມເທື່ອ. ອໍ ເຕັມຖັງນະ. ເທື່ອເຕັມຖັງ. ອໍ ໂທ້ ໄປສັ່ງເດີ ເຊົາຂາຍເລກເລີຍເນາະ ເຈົ້າກໍໄດ້. ໂອ້ຍ ເບື່ອເດ້. ຝົນຕົກວ່າ. ພີ່ນ້ອງເອີຍເນາະ ມື້ນີ້ບ່າວນິວກໍໄດ້ມາທາງພະລານເດີພີ່ນ້ອງເດີເນາະ ເດີນທາງມາກັບບ່າວຈິດສອງຄົນພີ່ນ້ອງເອີຍເນາະ. ນີ້ແຫຼະ ມາທາງພະລານກະໄປຫາໃຜບໍ່ມີດອກພີ່ນ້ອງເອີຍເນາະ ມີແຕ່ໄປຫາຜູ້ດຽວ ຄືວ່າສາວພອນພີ່ນ້ອງເອີຍເນາະ. ໄປຫາສາວພອນກ່ອນມື້ນີ້ພີ່ນ້ອງເອີຍເນາະ. ບ່າວນິວກໍບໍ່ໄດ້ໂພສຄລິບສອງມື້ແລ້ວພີ່ນ້ອງເອີຍເນາະ. ພຸ້ນແຫຼະ ບ່າວນິວກໍໄປວຽກໄປງານຢູ່ພຸ້ນແຫຼະ ທາງນະຄອນຫຼວງວຽງຈັນເນາະພີ່ນ້ອງເນາະ. ບ່າວນິວກໍຂຶ້ນໄປມື້ທີ່ຂຶ້ນໄປພ້ອມກັນກັບເຂົາອ້າຍຕຽງພີ່ນ້ອງເອີຍເນາະ ແຕ່ບ່າວນິວກໍບໍ່ໄດ້ໄປຮອດພຸ້ນພີ່ນ້ອງເອີຍເນາະ ບໍ່ໄດ້ໄປຮອດຫຍັງເກາະ ໄຊຍະບໍ? ໄຊຍະເນາະພີ່ນ້ອງເນາະ. ບ່າວນິວກໍໄປຮອດແຕ່ນະຄອນຫຼວງວຽງຈັນພີ່ນ້ອງເອີຍເນາະ. ບ່າວນິວກໍໄປວຽກ ແຕ່ວ່າບັງເອີນທີ່ວ່າຂັບລົດໄປພ້ອມກັນພີ່ນ້ອງເອີຍເນາະ ນຳກົ້ນກັນໄປພີ່ນ້ອງເອີຍເນາະ. ໄປຮອດບາດນີ້ກໍພຸ້ນແຫຼະ ໄປຢູ່ທາງນະຄອນຫຼວງວຽງຈັນ ແລ້ວກໍກັບມາແຕ່ຮອດມື້ຄືນນີ້ພີ່ນ້ອງເອີຍເນາະ. ຮອດມື້ຄືນນີ້ຕີ 3 ພີ່ນ້ອງເອີຍເນາະ ເພື່ອຊິຮອດເຊໂນກໍ ໂອ້ ວ່າ ອອກມາກາງຄືນແດ່ພີ່ນ້ອງເອີຍເນາະ ຝົນກໍຕົກ ແລ້ວກໍເລີຍຂີ່ຊ້າແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ແລ່ນ 60 80 ພີ່ນ້ອງເອີຍເນາະ ມື້ຄືນນີ້ກໍໄດ້ ຫົນທາງມັນຢາກມືດແດ່ ແຕ່ຄັກໄດ໋ບ່າວຈິດ ດຽວນີ້ຫົນທາງ ເຮັດໃໝ່ແລ້ວບໍ່? ໂດຍ ເຮັດໃໝ່ ລຽບຄັກພີ່ນ້ອງເອີຍເນາະ. ປານຢູ່ໄທ ແຕ່ວ່າມັນເປັນສອງເລນພີ່ນ້ອງເອີຍເນາະ ມັນບໍ່ແມ່ນສີ່ເລນຄືແບບຢູ່ໄທເນາະ. ໂດຍລວມກໍຄັກພີ່ນ້ອງເອີຍເນາະ. ພຸ້ນແຫຼະ ເຮັດໄປກໍເກືອບຮອດນະຄອນຫຼວງ ເຫຼືອອີກ 70 ຫຼັກພີ່ນ້ອງເອີຍເນາະ. ກ່ອນຊິຮອດນະຄອນຫຼວງ ຫົນທາງມັນຈະບໍ່ຢາກດີປານໃດພີ່ນ້ອງເອີຍເນາະ. ຕັ້ງແຕ່ຕາແຂກຂຶ້ນໄປຮອດຫຍັງເນາະ ປາກຊັນ ກາຍປາກຊັນຂຶ້ນໄປ ຫົນທາງບໍ່ຢາກດີປານໃດພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍເນາະ. ຮອດທາງເຂົ້າບ້ານສາວພອນແລ້ວພີ່ນ້ອງເອີຍເນາະ. ໂດຍ ນີ້ແຫຼະທາງເຂົ້າບ້ານສາວພອນພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ບາດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ນີ້ແຫຼະ ມາພົບມາພໍ້ກັບບ່າວນິວກັບບັນຍາກາດຊ່ວງບ່າຍພີ່ນ້ອງເອີຍເນາະ ບ່າຍ 1 ຊິເຂົ້າບ່າຍ 2 ແລ້ວພີ່ນ້ອງເອີຍເນາະ. ບ່າວນິວເດີນທາງມາກ່ອນພີ່ນ້ອງເອີຍເນາະ. ບ່າວລີ ຫຼືວ່າອ້າຍລີເນາະພີ່ນ້ອງເນາະ ກໍຊິໄດ້ນຳກົ້ນມາທຳຕາມຫຼັງພີ່ນ້ອງເອີຍເນາະ. ຕອນນີ້ເພິ່ນຍັງຕິດວຽກຕິດການຢູ່ທາງສະຫວັນພີ່ນ້ອງເອີຍເນາະ. ແຊັດນຳກັນເນາະພີ່ນ້ອງເນາະ. ຍັງຄືວ່າຄາວຽກບ້ານສາວເທເນາະພີ່ນ້ອງເນາະ. ຈັກຊິວ່າວຽກຫຍັງແຫຼະພີ່ນ້ອງເອີຍເນາະ ພີ່ນ້ອງຕິດຕາມເບິ່ງເນາະພີ່ນ້ອງເນາະ. ກີ້ນີ້ມາກໍພໍ້ຕຳຫຼວດພີ່ນ້ອງເອີຍເນາະ ພໍ້ດ່ານ ກະເສຍຄ່າປັບພີ່ນ້ອງເອີຍເນາະ ຕາມລະບຽບ. ໂດຍ ໝົດໄປເທົ່າໃດ? ໝົດໄປຢູ່ 200,000 ເພິ່ນເອີ້ນມາ 360,000 ພີ່ນ້ອງເອີຍເນາະ. ຕໍ່ເພິ່ນໄດ້ 200,000 ຄວາມເລັວພີ່ນ້ອງເອີຍເນາະ ຄວາມເລັວເກີນ 93 ໄດ້ບ່າວນິວແລ່ນກໍໄດ້ພີ່ນ້ອງເອີຍເນາະ 93 ກິໂລແມັດຕໍ່ຊົ່ວໂມງພີ່ນ້ອງເອີຍເນາະ. ກະຄືວ່າບໍ່ໄວແລ້ວພີ່ນ້ອງເອີຍເນາະ ລົດໃຫຍ່ກະສ່ຳນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າມັນກະຫົນທາງໂລ່ງແດ່ ແຖວປ່າແດ່ພີ່ນ້ອງເອີຍເນາະ. ເລີຍກະລອງແລ່ນເບິ່ງ ມັນກະ 93 ກໍບໍ່ໄວພີ່ນ້ອງເອີຍເນາະ. ເພິ່ນວ່າເກີນກໍເຮັດຈັ່ງໃດພີ່ນ້ອງເອີຍເນາະ ກະເສຍໄປຕາມກົດລະບຽບເນາະພີ່ນ້ອງເນາະ. ເອົ້າ ພຸ້ນແຫຼະພີ່ນ້ອງເອີຍເນາະ ເຂົ້າ ຂົ້າໄປຫາທາງສາວພອນນະພີ່ນ້ອງເນາະ. ມື້ນີ້ກໍໄດ້ໄປຢ້ຽມຢາມເບິ່ງເພິ່ນພີ່ນ້ອງເອີຍເນາະ ໄປອັບເດດບ້ານເຮືອນສາວພອນໃຫ້ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍເນາະ. ວັນນີ້ກໍບໍ່ໄດ້ອັບຄລິບລົງສອງມື້ແລ້ວພີ່ນ້ອງເອີຍເນາະ ມັນກະ ແລະ ມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍເນາະ. ໄປໆ ເຂົ້າໄປໃນພຸ້ນແຫຼະ ໂຈະກ່ອນກໍໄດ້ ບ່າວຈິດເນາະ. ເນາະ ພີ່ນ້ອງເນາະ ບັດນີ້ກໍຊິເຂົ້າມາຊື້ຂອງກິນກ່ອນພີ່ນ້ອງເອີຍເນາະ ເຂົ້າໄປກິນຢູ່ບ້ານສາວພອນພີ່ນ້ອງເອີຍເນາະ. ໂຕ ເອົາພວກປີ້ງແຫຼະເນາະ ບ່າວຈິດເນາະ. ຄືວ່າມີແຕ່ແນວແຂງໆແທ້ເນາະ ເອົາແນວບໍ່ຫຍ້ຳບໍ່ໄດ້ແທ້ ເຈັບແຂ້ວຢູ່. ຊີ້ນໄກ່ ກິນບໍ່ນີ້? ໂອ້ ແຊບຢູ່ບໍ່? ແຊບບໍ່? ແຊບ ແມ່ຄ້າ ແຊບ ແຊບເລີຍເນາະ. ຕົກລົງ ເອົາຕົວນີ້ ອີຫຍັງອັນນີ້ ໄມ້ເທົ່າໃດນະ? ອັນນັ້ນໄມ້ 10 ບໍ່? ແມ່ນ. ອັນນີ້ເດ? ອີຫຍັງແດ່ນີ້ຫະ? ມັນເປັນພວກກະດູກ ກະດູກງົວບໍ່? ແມ່ນ. ເອົາ ດຽວບໍ່ເອົາດອກຕົວນີ້. ອັນນີ້ອັນເທົ່າໃດນີ້? ອັນນີ້ສົ້ມປາ ສົ້ມປາໂດບໍ່ ຫຼືສົ້ມປາຫຍັງ? ຈັກ ເອົາ ບໍ່ເອົາກໍຢ່າເນາະ ເອົານີ້ແຫຼະ. ບໍ່ມີຈະພວກຕຳບໍ່ເຈ້? ເອົາອັນນີ້ແຫຼະ. ກິນບໍ່ ຊຸບໜໍ່ໄມ້? ອ່ະ ເອົານັ້ນແຫຼະ. ເທົ່າໃດນະ? ອ່ະ ຂອບໃຈ. ເອົານ້ຳໃຫ້ແດ່. ມີແລ້ວບໍ່ນ້ຳໃນລົດເນາະ? ເອົານ້ຳຕຸກໃຫຍ່ກໍໄດ້ຕຸກໜຶ່ງ. ຂອບໃຈ. ໄປ ພຸ້ນແຫຼະ ເດີນທາງເຂົ້າໄປໃນພຸ້ນແຫຼະພີ່ນ້ອງເອີຍເນາະ ບ້ານສາວພອນພີ່ນ້ອງເອີຍເນາະ. ວັນນີ້ກໍມີຢູ່ຂອງກິນພີ່ນ້ອງເອີຍເນາະ ຊື້ມາແລ້ວກໍຊື້ເພີ່ມ ມັນກິນນຳກັນເນາະພີ່ນ້ອງເນາະ ສູ່ສາວພອນກິນແຫຼະພີ່ນ້ອງເອີຍ. ເອົາໄປ ໂອ້ ພີ່ນ້ອງເອີຍເນາະ ທາງເຂົ້າບ້ານສາວພອນພີ່ນ້ອງເອີຍເນາະ. ຖະໜົນຫົນທາງຢາກກຸດຢາກຂາດໝົດແລ້ວພີ່ນ້ອງເອີຍ ບາດນີ້ກໍໄດ້ເນາະ. ກ້ອງຢາກສັ່ນກໍຂໍອະໄພນຳເດີພີ່ນ້ອງເດີເນາະ ເພາະວ່າຂຸມຫຼາຍພີ່ນ້ອງເອີຍເນາະ. ໂທລະສັບບາດນີ້ກໍບໍ່ມີກັນສັ່ນໃນໂຕພີ່ນ້ອງເອີຍເນາະ ໄມ້ກັນສັ່ນກໍທັນໄດ້ມີພີ່ນ້ອງເອີຍເນາະ. ແລະ ບັດນີ້ມາຖ່າຍບັນຍາກາດຫົນທາງ ຖະໜົນຫົນທາງບ້ານ ທາງເຂົ້າບ້ານສາວພອນເນາະພີ່ນ້ອງເນາະ. ຕອນນີ້ກໍໃກ້ຊິຮອດແລ້ວພີ່ນ້ອງເອີຍເນາະ ກຳລັງຮອດບ້ານເທີມນ້ອຍພີ່ນ້ອງເອີຍເນາະ. ແລະ ບັດນີ້ມາອັບເດດພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຫົນທາງກໍເລີ່ມກຸດເລີ່ມຂາດແລ້ວພີ່ນ້ອງເອີຍເນາະ ຝົນຕົກນ້ຳຊອກມາກໍ ໂອ້ຍ ພີ່ນ້ອງເອີຍ ມາຮອດຍາມຝົນແຮງຊິຂາດຊິກຸດຄັກພີ່ນ້ອງເອີຍເນາະ. ຂະໜາດຕົ້ນປີເດ້ເນາະ ບ່າວຈິດເນາະ ນີ້ເນາະ. ແມ່ນ. ດຽວຈັກໜ້ອຍໄປເບິ່ງຈຸດພີກພີ່ນ້ອງເອີຍເນາະ. ຍັງມີຈຸດພີກກວ່ານີ້ອີກບໍ່? ໂດຍ ເພາະວ່າຫົນທາງມັນກຸດເລີຍນະພີ່ນ້ອງເອີຍ. ຫຼືວ່າເພິ່ນແປງແລ້ວບໍ່ເນາະພີ່ນ້ອງເນາະ. ແລະ ເອົ້າ ຕິດຕາມເບິ່ງຕິດຕາມຊົມນຳກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫົນທາງກຸດລຽບຮ້ອຍພີ່ນ້ອງເນາະ. ໄປໄດ້ບໍ່ລົດບ່າວນິວພີ່ນ້ອງເອີຍເນາະ. ຊຸບລົງນີ້ລຽບຮ້ອຍເລີຍພີ່ນ້ອງເອີຍ. ໂອ້ ດູໆ ເອົາໃໝ່ ເອົາໃໝ່ ເອົາໃໝ່. ດຽວໆ ຖອຍກ່ອນພີ່ນ້ອງເອີຍ ຖອຍຕັ້ງຫຼັກກ່ອນ. ເບິ່ງ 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 ຊູມມາກ່ອນ. ໂອ້ໂທ້ ກຸດລຽບຮ້ອຍພີ່ນ້ອງເອີຍເນາະ. ເບິ່ງ ບັດນີ້ພາລົງໄປເບິ່ງມາພີ່ນ້ອງ. ຫົນທາງກຸດລຽບຮ້ອຍພີ່ນ້ອງເອີຍເນາະ. ມາກັບບ່າວຈິດສອງຄົນພີ່ນ້ອງເອີຍເນາະ. ລຸຍ ໂຕຜູ້ພີ່ນ້ອງເອີຍ ກຸດລຽບຮ້ອຍພີ່ນ້ອງເອີຍ. ເຮົາຄອນໄມ້ນີ້ລົງໃສ່ເປັນຫຍັງບ່າວຈິດເນາະ? ລົງໃສ່ນີ້ບໍ່? ໄດ້ຢູ່ດອກເນາະ. ເອົາເບິ່ງ ເຈົ້າຖ່າຍຂ້ອຍແດ່ ດຽວຂ້ອຍຂັບລົງພຸ້ນແຫຼະ. ໂຕພີ່ນ້ອງເນາະ ລອດບໍ່ລົດບ່າວນິວພີ່ນ້ອງເອີຍ. ໜຶ່ງ ສອງ ຊັບ ປຶບ. ຮຽບຮ້ອຍພີ່ນ້ອງເອີຍ ລອດເສີຍ ໄດ້ເສີຍເນາະ ໂຫດຢູ່ ໂຫດຢູ່ເດ້ເນາະ ທາງເຂົ້າມານີ້ ໂດຍ ໄປເລີຍເນາະ ຂາດຮຽບຮ້ອຍຫົນທາງ ໄປພຸ້ນແຫຼະພີ່ນ້ອງເອີຍເນາະ ໄປພໍ້ກັນຢູ່ທີ່ບ້ານສາວພອນເດີພີ່ນ້ອງເດີ ບັດນີ້ກໍໄດ້ ໄປ ໄປ. ພີ່ນ້ອງເນາະ ມາບັດແຮງກະເຕັກໃສ່ເລີຍ ເຕັມຄາຣາເບວ ຍັດເຕັມຕີນພີ່ນ້ອງເອີຍ ປຶບ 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 ໂອ້ ລອດເສີຍພີ່ນ້ອງເອີຍ ໂຕ ພີ່ນ້ອງເອີຍ ມື້ນີ້ກໍຖ່າຍພີ່ນ້ອງໄດ້ເບິ່ງເປັນຊັອດເປັນຊັອດເດີພີ່ນ້ອງເດີເນາະ ແຕ່ວ່າຖ່າຍຍາວເລີຍກໍມົວຕາພີ່ນ້ອງເອີຍເນາະ ເພາະວ່າບ່າວນິວກໍຍັງບໍ່ມີໄມ້ກັນສັ່ນພີ່ນ້ອງເອີຍເນາະ. ນີ້ແຫຼະ ຄັນນັ້ນຖ່າຍເລີຍ ລົດຕົ້ນຄຸ້ມມັນກໍຢາກສັ່ນຢາກຄອນແດ່ພີ່ນ້ອງເອີຍເນາະ ນ້ຳເຊາະເວີຍ ເວີຍ ອັນຕະລາຍອີ່ຫຼີ ນ້ຳເຊາະ ກໍເຕີມໜຶ່ງຢູ່ ລົດເຮົາກໍເປັນລົດເຕ້ຍແດ່ ດີແດ່ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ມາສອງຄົນ ຂ້າກໍບໍ່ຈິກຍຸພີ່ນ້ອງເອີຍ ວ່າຫຍອກກັນພີ່ນ້ອງເນາະ. ມາມື້ນີ້ສະບາຍແດ່ເນາະ ໂດຍ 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 ເລີ່ມລະ ຊິຮອດບ້ານເພິ່ນລະ ກະໂອເຄເລີຍແຫຼະ ບັດນີ້ພີ່ນ້ອງເອີຍ ກະມີຂົວອີກຂົວໜຶ່ງພີ່ນ້ອງເນາະ ມາພໍ້ຂົວໃໝ່ອີກແລ້ວ ໂດຍ ແຕ່ຂົວນີ້ກະອັນຕະລາຍຢູ່ພີ່ນ້ອງເອີຍເນາະ ເພາະວ່າດິນມັນຫຼຸບລົງແລ້ວພີ່ນ້ອງເອີຍ ຂົວນີ້ກະໄດ້ ເດ ຮອດຂົວລະພີ່ນ້ອງເອີຍ. ໂອ້ ໄປໄດ້ບໍ່ເນາະ ມັນຫຼຸບລົງກວ່າເກົ່າເດ້ ບໍ່ຈິດເອີຍ ມັນບໍ່ ໄດ້ບໍ່ ໄດ້ຢູ່ ໄດ້ຢູ່ ໂອ້ ຫຼຸບແຮງເລີຍໄດ໋ ລອດບໍ່ ບໍ່ຈິດ ລົດເຮົາເນາະ ໂອ້ ຫຼຸບເລີຍໄດ໋ ບໍ່ຈິດເອີຍ ດີແທ້ເຮົານະ ເຮົາກໍໄດ້ ໂຕ ໂອ້ ໂອ້ ຂົວຫຼຸບພີ່ນ້ອງເອີຍເນາະ ອັນຕະລາຍອີ່ຫຼີ ແຕ່ຂົວໂຕນີ້ຍັງດີຢູ່ພີ່ນ້ອງເອີຍເນາະ ແຕ່ວ່າດິນມັນ ນ້ຳມັນເຊາະດິນຢາກຫຼຸບແລ້ວພີ່ນ້ອງເອີຍເນາະ ມັນ ຂົວໄມ້ຍັງດີຢູ່ ໄມ້ນະ ແຕ່ວ່າດິນຕາຝັ່ງມັນນະ ນ້ຳເຊາະພີ່ນ້ອງເອີຍເນາະ ເລີຍຢາກຫຼຸບໆແດ່ໜ້ອຍໜຶ່ງ ກະຄ່ອນຂ້າງອັນຕະລາຍຢູ່ພີ່ນ້ອງເອີຍ. ໂອ້ຍ ຍາມຝົນຮອດ ຍາມຝົນແທ້ໆນີ້ ເຮົາຊິມາຫາສາວພອນໄດ້ຢູ່ບໍ່ເນາະ? ຢ້ານໄດ້ລອຍມາໄປຈັກ ຄະແນນວ່າມາໄດ້ກໍໄດ້ພີ່ນ້ອງເອີຍ. ອ່ະເນາະພີ່ນ້ອງເນາະ ຊິຮອດເຮືອນສາວພອນແລ້ວພີ່ນ້ອງເອີຍ ແລະ ຮອດບ້ານເທີມໃຫຍ່ແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ບໍ່ຈິດມາຄັ້ງແລກເນາະ ບໍ່ຈິດເນາະ. ແມ່ນໆ ມາຄັ້ງແລກ. ໂອ້ ແມ່ນບໍ່? ໂດຍ. ໂອ້ ເດິກດີເນາະ ຊ່າງເນາະ ຄອງແລ້ວຮຽບຮ້ອຍ. ຕົວໃຜນະ ມາຮອດກ່ອນພີ່ນ້ອງເອີຍ. ໃຜນະ? ໂອ້ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ໂອ້ ບໍ່ໄດ້ພີ່ນ້ອງເອີຍເນາະ. ໂອ້ ບໍ່ທຳມະດາເດີພີ່ນ້ອງເອີຍເນາະ. ທາສີຫຍັງເດ້ເນາະ ເນາະ. ບໍ່ໄດ້ມາກ່ອນໝູ່ພີ່ນ້ອງເອີຍເນາະ. ໂອ້ ໄປ ໄປ ໂຊກ່ອນກໍໄດ້. ໂຕພີ່ນ້ອງເອີຍ ລີງ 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 ພີ່ນ້ອງເອີຍເນາະ. ດີແຕ່ບໍ່ມາຮອດ ເຫັນລີງໂຕບັກໃຫຍ່ພີ່ນ້ອງເອີຍເນາະ. ໂຕຜູ້ຂຶ້ນຢູ່ເທິງກົກໄມ້ຜູ້ພີ່ນ້ອງເອີຍເນາະ. ເອົາລົງມາກິນນຳແດ່ເດີ. ເຮືອນສາວພອນພີ່ນ້ອງເອີຍເນາະ. ຊິແລ້ວແລ້ວ ຊິແລ້ວແລ້ວພີ່ນ້ອງເອີຍເນາະ. ໂອ້ ທາສີໄມ້. ໂອ້ ພີ່ນ້ອງເອີຍ ສະບາຍດີເດີບ່າວໄລເດີ. ມາຄົນດຽວບໍ່? ແມ່ນ ມາຜູ້ດຽວ ລຸງໜວດນອນຢູ່ນີ້. ໂດຍ ເອົາ ລຸງໜວດບໍ່ມານຳບໍ່ຊະ? ລຸງໜວດອອກໄປໂຫຼດຄລິບ ເພິ່ນມາແຕ່ວານນີ້ລຸງໜວດ. ໂອ້ ເຈົ້າເລີຍຫາແຕ່ຮອດ. ແມ່ນ ຫາຊິມາຮອດ. ໂດຍ ໂດຍ ໂດຍ. ວ່າແລ້ວບໍ່ມີແວ່ນ ບໍ່ຖືກກວັກບໍ່? ຮະ? ຂ້ອຍເດັກເສັ້ນເນາະ. ເດັກເສັ້ນບໍ່? ຈັກໄດ້ກວັກກວັກແລ້ວ ຂ້ອຍໃສ່ໝວກກັນນັອກ. ເຮັດຈັ່ງຊີ້ບໍ່ເຫັນເລີຍແລ້ວຕິ? ຊີ້ບໍ່ເຫັນ ແລ່ນຜ່ານເລີຍຂ້ອຍກໍ. ບໍ່ດຽວ ເຫັນຄວັກຫຼາຍຄັນຢູ່. ເຄີຍຄວັກຂ້ອຍແລ້ວເທື່ອໜຶ່ງ ແລ້ວກໍຕວດເອກະສານ. ໂດຍ. ແລ້ວກໍເອົາອອກມາໃຫ້ເພິ່ນເບິ່ງ. ບັດນີ້ຮຽບຮ້ອຍ. ຖືກຄວາມເລັວ. ຄວາມເລັວກໍ ເບິດ 200,000 ເຈົ້ານະ. ໂດຍ 93 ຄວາມເລັວ. ສົ່ງເຂົ້າໃນກຸ່ມຢູ່ວ່າມີດ່ານເດີ. ໂດຍ. ຈັບຄວາມໄວຢູ່. ໂດຍ ອ່ະ ດຽວບັດນີ້ ສະບາຍດີເດີສາວພອນເດີ ສາວພອນ ສອງພອນ ພີ່ນ້ອງເອີຍເນາະ ມາຢ້ຽມເພິ່ນ ບັດນີ້ບໍ່ໄດ້ມາຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະ ພາຜູ້ບ່າວມາຫານີ້ ຜູ້ບ່າວຜູ້ແພ້ວ ພີ່ນ້ອງເອີຍ ມັກຢູ່ບໍ່? ແພ້ວເມຍເນາະ ເຫັນ ຕາຍແລ້ວເນາະ ຕາຍແລ້ວເນາະ. ອ່ະ ສາວພອນ ອ່ະ ໄດ້ຂະໜົມໂດນັດມາຝາກມື້ນີ້ກໍໄດ້. ໂດຍ ຂະໜົມກິນໄປ ຂະໜົມໂດນັດ. ກິນເຂົ້າກິນນ້ຳແລ້ວບໍ່ ສາວພອນ ມື້ນີ້? ກິນແລ້ວ. ສ້າງກິນບໍ່ນີ້ຫະ? ໂອ້ ເອົາມາໃຫ້ຈຸນ້ອງກິນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ລາບປາກແລ້ວບັດນີ້ ພີ່ນ້ອງເນາະ. ນີ້ ແກງໜໍ່ໄມ້ ພີ່ນ້ອງເອີຍເນາະ. ແມ່ນບໍ່? ເຈັບແຂ້ວຢູ່ ນ້ອງກໍໄດ້. ບໍ່ໄດ້ກິນແລ້ວບໍ່ເຂົ້າ? ກິນແລ້ວ ກິນຢູ່ຮ້ານລາບ. ນີ້ຊື້ຂອງກິນມາຢູ່ເນາະ. ຊິແລ້ວແລ້ວ ເຮືອນລາວກໍໄດ້ ພີ່ນ້ອງເອີຍເນາະ. ມີພີ່ນ້ອງວ່າເນາະ ວ່າເຮັດເຮືອນກ້ອງສາຍໄຟ ພີ່ນ້ອງເອີຍເນາະ ກໍບໍ່ໄດ້ຖືກເດ້ເນາະ ບ່າວໄລເນາະ ກໍເຫຼືອໄກເຕີບເນາະ. ໂດຍ. ວ່າມັນບໍ່ໄດ້ຖືກ. ໂດຍ ໂດຍ. ກ້ອງສາຍໄຟຄືເຮືອນນ້ອງໄຊພຸ້ນ ກ້ອງສາຍໄຟ. ໂດຍ. ອັນນີ້ຫຼາຍເຕີບ. ໂດຍ ເຫຼືອຫຼາຍເຕີບ ເພື່ອຊິຮອດສາຍໄຟນຳ ພີ່ນ້ອງເນາະ. ເຮືອນບ່າວນິວແຮງບໍ່ເວົ້າແລ້ວ ສາຍໄຟແຮງສູງເຕັມຢູ່ ອ້ອມຫຼັງຄາ. ຢູ່ໃນເມືອງແຮງບໍ່ເວົ້າເນາະ ບ່າວໄລ. ແມ່ນ ແຮງສ່ຽງແມ່ນ. ໂດຍ. ມາສອງຄົນ. ໂດຍ. ປາຈິດກະມາຮອດພີ້ເນາະມື້ນີ້. ຄັ້ງແລກ ອາໄສມານຳເພິ່ນນີ້ແຫຼະ. ໂດຍ. ໂດຍ. ມາ ບໍ່ໄດ້ຂຶ້ນເໜືອກັບເຂົາອ້າຍເພິ່ນບໍ່? ບໍ່ໄດ້ຂຶ້ນ. ຄາດຳນາ. ໂດຍ. ແລ້ວແລ້ວບໍ່ເຈົ້າ? ຍັງຢູ່ ຍັງຢູ່. ຖ້າຟ້າຖ້າຝົນຢູ່. ຂ້ອຍບໍ່ໄດ້ຖ້າ ຂ້ອຍແຕ່ງເອົາໂລດ. ແຊບບໍ່ສາວພອນ? ແຊບຢູ່ບໍ່? ຢູ່ໃກ້ຫ້ວຍກໍແຕ່ງຢູ່ໃນຫ້ວຍເດີ ແຕ່ງຝົນທຽມ. ຈັກຢູ່ບໍ່ແຕ່ງຝົນທຽມ? ດູດເອົາໂລດບໍ່? ນ້ອງພອນ ຈັກຢູ່ບໍ່? ແຕ່ງຝົນທຽມເດີຂ້ອຍ. ແຕ່ງຝົນທຽມ. ຂ້ອຍຊິດຳໄຮ່ໃດ ຂ້ອຍສັ່ງອັນຕົກລົງມາແຕ່ໄຮ່ດຽວ. ດູດໃສ່ເລີຍ. ແຊບຢູ່ບໍ່ສາວພອນ? ໂດຍ. ຂະໜົມແມ່ບ່າວນິວເຮັດເອງ ພີ່ນ້ອງເອີຍເນາະ. ແຊບສຸດແລ້ວເນາະ ຖ້າບໍ່ແຊບກໍເຂົາຊິບໍ່ໃຫ້ກິນອີກຕິ. ຂ້ອຍຍັງບໍ່ໄດ້ກິນນຳ ຂ້ອຍບໍ່ກ້າບອກວ່າແຊບ. ເອົ້າ ບ່າວຈິດ ດຽວເບິ່ງ ບ່າວນິວໄປເອົາຂະໜົມໃຫ້ບ່າວລາວ ອັນ ບ່າວລາວກິນກ່ອນ ພີ່ນ້ອງເອີຍເນາະ. ເວົ້າກໍບໍ່ໄດ້ກິນ. ບໍ່ ວ່າບັດຍາມກິນເຂົ້າແລ້ວຊິເອົາມາໃຫ້ກິນຫັ້ນນະ. ອໍ ເວົ້າຫຍອກຊື່ໆ ດຽວຈັ່ງເອົາມາກໍໄດ້ ບໍ່ເປັນຫຍັງ. ໂດຍ ເອົາມາຫຼາຍຢູ່. ເອົາມາ. ໂດຍ. ເນາະ ໂດນັດບໍ່? ໂດຍ ເຈົ້າພວກຂະໜົມໄຂ່ເຕົານັ້ນນີ້ກໍມີຢູ່ ເອົາມາຫຼາຍຢູ່. ເພິ່ນເຮັດຂາຍໃນຕະຫຼາດເຊໂນແມ່ນບໍ່? ໂດຍ. ຕະຫຼາດແລງເຊໂນ ພີ່ນ້ອງເອີຍ. ອໍ ເອົາເນາະ ພີ່ນ້ອງເນາະ ມາກິນເຂົ້າກິນນ້ຳ ກິນນຳກັນໄດ້ເນາະ ບ່າວລາວເນາະ. ຂ້ອຍນີ້ຄືວ່າຕຶງໆແລ້ວ ຂ້ອຍ ຕຶງແລ້ວບໍ່? ເອົາເນາະ ພີ່ນ້ອງເນາະ ດຽວບັດນີ້ໂຈະ ໂດຍ ໄປເອົາຂອງຢູ່ຂອງກິນມາກິນເຂົ້າກ່ອນ. ມາສູ່ທັງອ້າຍຊ່າງ ອ້າຍຫຍັງ ໂດຍ ເພິ່ນກິນກໍໄດ້. ພີ່ນ້ອງເນາະ ນີ້ແຫຼະ ມື້ນີ້ກໍຊື້ຂອງກິນມາ ພີ່ນ້ອງເອີຍເນາະ ເຈົ້າພວກປີ້ງໝູປີ້ງໄກ່ນັ້ນນີ້ແຫຼະ ພີ່ນ້ອງເອີຍເນາະ. ເຮັດຈານເຈົ້າ. ນີ້ແຫຼະ ຂອງຢູ່ຂອງກິນ ຊື້ມາກິນນຳເອື້ອຍເພິ່ນ ພີ່ນ້ອງເອີຍເນາະ. ມາກິນກັບສາວພອນ ແລ້ວກໍກິນກັບເຂົ້າອ້າຍໆເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ບ່າວໄລຢາກກິນຂະໜົມ ພີ່ນ້ອງເອີຍເນາະ. ນີ້ຂະໜົມ ລອງເບິ່ງຊິເນາະ ມາເບິ່ງ ລອງເບິ່ງກ່ອນ ຈັກກ້ອນມາ. ກິນເບິດນະກໍໄດ້ ບໍ່ເປັນຫຍັງດອກ. ໂອ້ ກິນເບິດນີ້ກໍເບົາຫວານຂຶ້ນເລີຍເດ້ຂ້ອຍ. ກໍໄດ້. ໄດ້. ໃຫຍ່ເຮີ້ຍນີ້. ໃຫຍ່ບໍ່? ແມ່ນບໍ່ ໄຂ່ເຕົ່າອັນນີ້? ໄຂ່ ແມ່ນບໍ່? ໄຂ່ມ້າ. ເອົາໄວ້ໄຂ່ນົກກະຈອກເທດເນາະ. ຍັງນ້ອຍໄດ໋ ຕອນກີ້ລາວເຮັດໃຫຍ່ກວ່ານີ້ອີກ. ອ່ະ ລອງເບິ່ງບ່າວໄລ. ໂດຍ ເອົາເບິ່ງດູ ຄຳໃຫຍ່ໆເບິ່ງດູບ່າວໄລ. ເອົາໂລດແຫຼະ ເຈົ້າເອົາມ້ຽນໂລດແຫຼະ. ໃຫ້ທາງນ້ອງພອນຊີມເບິ່ງດູ. ກິນເລີຍ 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 ເບິ່ງດູ ພໍແລ້ວ. ອ່ະ ສາວພອນ ເອົາເບິ່ງດູ ຄຳໃຫຍ່ໆ ເບິ່ງດູ. ຄຳໃຫຍ່ເນາະ. ໄດ້ຄືບໍ່ ຍາວຢູ່ບໍ່? ໄດ້ແລ້ວ. ປຶບ ປຶບ ມັບ ຮຽບຮ້ອຍ. ໃສ່ ພີ່ນ້ອງ ຖົ່ວເຫຼືອງເນາະ. ຖົ່ວເຫຼືອງ. ເອົາເບິ່ງດູ ບໍ່ຈິດເຈົ້າ. ເອົາ ຄຳໃຫຍ່ໆ ເບິ່ງດູ. ຖ້າວ່າແຊບຊິໄປອຸດໜູນເດີ. ໂດຍ ຖືວ່າເຈົ້າກໍເປັນລູກຄ້າປະຈຳຢູ່. ຊື້ເລື້ອຍຢູ່ເພິ່ນວ່າ. ບໍ່ຈິດຊື້ເລື້ອຍຢູ່ ຫາກບໍ່ຈັກວ່າເປັນຮ້ານຂອງ ຫວານໆ ບ່າວນິວ. ເອົາ ກິນອີກ ບໍ່ອີ່ມ ມີອີກໃໝ່ອີກຢູ່. ໂອ້ ເຝົ້າກິນແມ່ນ້ອງພອນ ມີອີກ ກິນໃຫ້ເບິດຫະ. ຍັງມີອີກເພິ່ນວ່າ ກິນ ກິນ. ໄວ້ໂຕະຈີນ ລືມຂະໜົມໂຕໃດໄວ້ ໄວ້. ອ່ະ ພີ່ນ້ອງເນາະ ແອມເດ້ ດຽວບັດນີ້ຈັດຂອງຢູ່ຂອງກິນກ່ອນ ພີ່ນ້ອງເອີຍເນາະ. ຄັກບໍ່? ຄຳໃຫຍ່ໆ ເບິ່ງດູ ມັບເຂົ້າໃຫ້ ພີ່ນ້ອງເອີຍເນາະ. ແມ່ນບໍ່? ຍັງເຈົ້າຮ້ອນບໍ່ ສາວພອນ? ໂອ້ ພີ່ນ້ອງເອີຍ ເຫື່ອສັ່ນອອກ ພີ່ນ້ອງເອີຍເນາະ. ຄືກັນເລີຍ. ຄືກັນ ຢາກກິນຄືກັນ. ເອົາ ແຊບບໍ່? ໂດຍ. ຄັກປານຫຍັງເນາະ. ມາ ມາແມ່ ມາຊີມເບິ່ງຂະໜົມນີ້ ໝົດແລ້ວບໍ່? ຫວານ. ກິນບໍ່ເບິດແລ້ວເພິ່ນບໍ່ເອົາມາໃຫ້ໄດ໋. ຫວາຍ ກິນບໍ່ໝົດບໍ່ອອກມາໄດ໋. ຄືກັນເນາະ. ບໍ່ຄືກັນ ຕົວໃດງາຄືກັນຂ້າງໃນຫັ້ນ ແຕ່ວ່າມີນ້ຳຕານກັບໃດງາ. ຕົວໃດງານີ້ແຊບໄດ໋ ບ່າວນິວວ່າ ຫອມ. ໂອ້ ກໍເຈັບຄໍເປັນໄອຢູ່ຫັ້ນນະ ມາພໍ້ຂອງຫວານມາແຮງ ໂອ້ ແຮງຕື່ມເນາະ ແຮງຕື່ມ. ອ່ະ ແຕ່ງຢູ່ແຕ່ງກິນກ່ອນພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍ ຮອດເວລາກິນເຂົ້າກິນນ້ຳແລ້ວພີ່ນ້ອງເອີຍເນາະ ບັດນີ້ກໍໄດ້. ເອີ ຫ້າງເອີຍ ກິນເຂົ້ານຳກັນ. ຈະໂດຍ ຈະໂດຍ ໂດຍ ກັນເດ້ ອະລີວະ. ຄືຂົມແທ້. ໜໍ່ໄມ້ບໍ່? ໜໍ່ໄມ້ ຢ້ານຍັງບໍ່ທັນ ຕົ້ມບໍ່ຈືດຈັກ. ມາ ມາ ກິນນຳກັນບາດນີ້. ມາ ເຂົ້າມາ ບໍ່ຈິດມາ. ໜໍ່ໄມ້ແນວນີ້ບໍ່? ໜໍ່ໄມ້ກະຊະ. ໂອ້ ໜໍ່ໄມ້ມັນເປັນໜາມ ເປັນໜາມແມ່ນບໍ່? ໂດຍ. ບໍ່ເນາະ ຕົ້ມນານຈືດໜໍ່ໄມ້. ຈ້າລະແມ່ ໄປເດີ. ມາ ມານັ່ງກິນນຳກັນ ມາ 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 ກິນນຳກັນໄດ໋. ກິນອີ່ມແລ້ວ. ກິນອີ່ມກໍນັ່ງກິນນຳເພິ່ນ ເວົ້ານັ່ງຈາກັນ. ໂດຍ ແຕ່ວ່າ FC ແຮງວ່າຢູ່ ບ່າວນິວມາກິນເຂົ້ານີ້ບໍ່ວະ. ເບິ່ງແນ່ນະ ລາວຖືມາຖົງໃຫຍ່ໜຶ່ງ ແມ່ນແລ້ວວະ. ແມ່ນແລ້ວ. ເອີ. ແກງໜໍ່ໄມ້ສີມືໃຜນີ້? ສາວພອນ ພອນຄຳບໍ່? ໂອ້ ບໍ່ວິດສາວພອນຄຳດອກ ພີ່ນ້ອງເອີຍ ເຮັດກິນນີ້. ອ່ະ ຂ້ອຍນະ ໄປ ລົງມືໄດ້ບັດນີ້ໄດ້. ຮ້ານລາບໝ່ອງໂຄກ ກິນແລ້ວກໍເຂົ້າມານີ້ຂ້ອຍນະ. ຮ້ານລາບບ່ອນໂຄ້ງໃກ້ບ້ານພັກບໍ່? ແມ່ນ. ແຊບໄດ້ຢູ່ນະ. ແມ່ນ ກິນຕະຫຼອດ ມາແວະກິນຫັ້ນຕະຫຼອດ. ໂດຍ ໂດຍ ຄັກຢູ່ ພີ່ນ້ອງເອີຍ ຢູ່ນະກໍໄດ້ ຄ້າປະຈຳ. ຕອນກີ້ບ່າວນິວຂາຍເຄື່ອງກໍແວ່ກິນຢູ່ນັ້ນແຫຼະພີ່ນ້ອງເອີຍ. ບ້ານພັກໂຕນັ້ນກໍຖືກໄດ໋. ເທົ່າໃດ? 50,000 ກີບຕໍ່ຄືນ. ໂອ້ ໄປນອນຢູ່ຫັ້ນເປັນຫຍັງຊະ? ໂດຍ. ເພິ່ນໃຫ້ເອົາລົດເອົາຫຍັງເຂົ້າໄດ້ອີກບໍ່ເນາະ? ຮຽບຮ້ອຍ ເຂົ້າໄດ້ໝົດ. ລົດຈັກຫັ້ນນະ. ໂດຍ. ໂອ້ ຄັກເດ້. ບ່າວນິວປະຈຳດອກພີ່ນ້ອງເອີຍ ຕອນກີ້ຂາຍເຄື່ອງເນາະ. ນອນນີ້ບໍ່ມີປຸກ 5 ໂມງແລງກໍບໍ່ປຸກ. ອີຫຍັງບໍ່ປຸກ? ບໍ່ມີກຳຈຳກັດເວລານະ. ອໍ ເຈົ້າຂອງຫັ້ນບໍ່? ເອີ ຄັນເຮົາບໍ່ເກງໃຈເພິ່ນກໍນອນຕໍ່ອີກຄືນໜຶ່ງກໍໄດ້. ໂຢ ເພິ່ນກໍຊິຄິດເພີ່ມຫັ້ນແຫຼະ ຄັນແນວນັ້ນເນາະ. ເອົາ ຫຍັບເຂົ້າມາ ບໍ່ຈິດ. ເອົາ ຍອງໆ ຂ້ອຍ ເອົາ ກິນນຳກັນໄໝ? ອີ່ມແລ້ວຂ້ອຍ. ນັ້ນເລີຍ ບໍ່ໃຊ່ ບໍ່ໄດ້ຕາດຽວ. ອ່ະ ຊີມແມ່ແກງໜໍ່ໄມ້ນີ້. ໃສ່ຢາພິດໃສ່ຂ້ອຍໄປຈັກ. ເອົາກ່ອນໄດ້ແລ້ວ. ເອົາກ່ອນ. ໃສ່ຢາພິດເດ້ເນາະ ມາໄກຊະ. ແຊບແລ້ວເນາະ ເບິ່ງ. ຈະແອມ. ແອມ. ຮະ? ບໍ່ແຊບບໍ່? ຈະແອມ. ຈະແອມແປວ່າຫຍັງ? ບໍ່ແຊບ. ບໍ່ແຊບ. ແຊບບໍ່ ບໍ່ຈິດ? ມັນກໍຊ່ຳນີ້ແຫຼະ ແກງໜໍ່ໄມ້ເນາະ. ຊື້ເຂົ້າມານະ ຊື້ນ້ຳມານຳຢູ່ບໍ່? ຊື້ມາຢູ່ໄດ໋. ກໍບໍ່ ກໍມື້ນີ້ກໍບໍ່ໄດ້ຊື້ນ້ຳ ຂ້ອຍຢາກນ້ຳ. ໄປເອົານ້ຳໃຫ້ເພິ່ນໄດ້ໄໝ ໃນລົດນະ. ນ້ຳຫົວເຊື້ອຕຸກໃຫຍ່ຫະ. ນີ້ແຫຼະເອີຍ. ເອົາມື ເອົານັ້ນເລີຍ ມັນແຫຼະ. ຂາຍໂລດ ທາງໜ້າ ທາງໜ້ານີ້ ຂາຍເອົາໂລດ. ເປີດເບິ່ງດູ ລອງຂັບບໍ່? ໂອ້ ເອົາບໍ່ສາວພອນ? ບໍ່ກ້າ. ໃຫ້ສາວພອນຂັບລົດພີ່ນ້ອງ. ຂາຍໂລດ ຂາຍໂລດ. ມີດອກຕົ້ນໄມ້ໃຫຍ່ຢູ່ແຖວ ສ່ອງທາງຫຼັງນະ. ມາເດີພີ່ນ້ອງເດີ ຈະໂດຍເນາະ ຈະໂດຍພີ່ນ້ອງເອີຍເນາະ ກິນເຂົ້າ ນຳກັນເນາະ. ກິນແມ່ບໍ່ຈິດ? ກິນຢູ່. ຢ່າເຂີນຜູ້ສາວກວ່າເນາະພີ່ນ້ອງເອີຍ. ກິນຢູ່ ກິນຢູ່ ແຊບຢູ່ເນາະ ແກງໜໍ່ໄມ້ເພິ່ນ. ກັບແມ່ບໍ່ໄລ ປີ້ງໝູນີ້. ຂ້ອຍຄືວ່າອີ່ມຄັກກະດີຂ້ອຍ. ແຊບຢູ່ ແຕ່ວ່າອີ່ມແລ້ວຂ້ອຍ. ມາໂທຫາລຸງໜວດກໍບໍ່ຕິດ ນັ່ງກິນຜູ້ດຽວ. ເບິດເຂົ້າຕິບໜ້ອຍໜຶ່ງ. ໃຊ້ບໍ່ມີຈອກບໍ່? ເອົາແມ່ບໍ່ໄລ ຕິດຈອກ. ມາ ຈອກມານີ້ ຂ້ອຍກໍລືມຊື້ເຂົ້າມາ ຂ້ອຍກໍປວດເບິດແຂນນີ້ ຕີງກໍບໍ່ໄດ້. ໄຖນາເດ້. ເຮົາກໍມາແຕ່ວຽງພຸ້ນ ເຮົາກໍໄດ້. ຮະ? ຮອດ 3 ໂມງແຈ້ງ. ມາແຕ່ວຽງ. ໂດຍ. ໄປຫຍັງນະ? ໄປວຽງໜ້ອຍໜຶ່ງ. ຂຶ້ນເມືອພ້ອມອ້າຍຕຽງແຫຼະ ຕາມກົ້ນແລ້ວຂຶ້ນເມືອເນາະ. ຫາກບໍ່ໄດ້ໄປຮອດພຸ້ນ ຮອດຫຍັງເກາະ ໄຊຍະເນາະ ຮອດແຕ່ວຽງ. ເອົາວ່າຕຽງຫາຊິຮອດໄອ້ມື້ຄືນນີ້. ພໍດີສອງມື້ສອງຄືນ ເຕີມນ້ຳມັນເພື່ອຮອດພໍດີ ເຕີມສາມເທື່ອ. ອໍ ເຕັມຖັງນະ. ເທື່ອເຕັມຖັງ. ອໍ ໂທ້. ໄກອີ່ຫຼີເນາະ. ໄກເຕີບນະ ບັດນີ້ໄປຮອດວຽງນີ້ກະ ໃກ້ຊິຮອດວຽງນີ້ກະ ໂອ້ ໜັກຢູ່ພີ່ນ້ອງເອີຍເນາະ. ເອົາຂະໜົມປານມານຳຢູ່ບໍ່ເນາະພີ່ນ້ອງເນາະ ເບິ່ງກ່ອນ. ອີຫຍັງຄືຂະໜົມປານ? ບໍ່ເຄີຍກິນບໍ່? ບໍ່ຈັກລະ. ຂອງຕາແຂກເດ້. ຮະ? ຂະໜົມຫຍັງເກາະ ເຂົາຂາຍຢູ່ຕາແຂກຫັ້ນນະ. ແຕ່ວ່າຂ້ອຍຊິບໍ່ຂໍລອງແລ້ວເດີ ຄັນຄໍແລ້ວຕອນນີ້. ຂອງຫວານພີ່ນ້ອງເອີຍ. ຂອງຫວານ ຂ້ອຍເປັນໄອຢູ່ ເຈັບຄໍ. ພົກຢາມານຳຢູ່ນີ້. ມັນເດາະໄວ້ໃນຖົງຢາງຄື. ຕອນນີ້ເຈັບແຂ້ວພີ່ນ້ອງເອີຍ. ເຈັບຕັນ. ເຈັບຕັນ. ພົກຢາຢູ່ຊ່ວງ. ເຈັບຕັນ. ເຈັບ ຄໍ. ເອົາບໍ່ ກິນແລ້ວມີແຮງ. ໂອ້ຍ. ຮະ? ຢາດີໄອ. ອໍ. ມື້ຄືນນະ ບາລີກໍວ່າຊິເຂົ້າມາຢູ່. ບາລີຊິເຂົ້າມາ ຊ່ວງແລງໆ. ເດ້ ຕົວນີ້ດູ ບໍ່ຫຼາຍ. ໂອ້ຍ ຂ້ອຍຍັງວ່າຂ້ອຍໂດຍເດີ ຢາກຢູ່ຫາກ. ຕອນເກືອຣຽງນະເນາະ ຈາບາງຈົນກິນແລ້ວ. ໂດຍກ່ອນຊ່ວງນີ້. ເຈັບຄໍເຂົາວ່າແນວໃດ ອັນ ສາວພອນ ຢູ່ບ້ານເຈົ້າ? ຕິໂຣ. ຫຶ? ຕິໂຣ. ຕິໂຣ ແມ່ນບໍ່? ໂດຍ. ຕິໂຣ. ສອງຄຳລະຈື່ເຊີຍ. ຕິໂຣ ຕ້ອງຫັນດີ້ນນຳເດ້. ໂຣ. ມາເດີຊ່າງເດີ ກິນເຂົ້າເດີ. ຈະໂດຍ ຈະໂດຍ ກິນຈົນອີ່ມແລ້ວພີ່ນ້ອງເອີຍເນາະ. ກິນແລ້ວບໍ່ທາງອ້າຍຊ່າງອະ? ເອີ ກິນແລ້ວ. ອາຍຸຊະ ດຽວວ່າທັນໄດ້ກິນ. ທາງນີ້ອີ່ມແລ້ວເນາະ. ທາງນີ້ອີ່ມແລ້ວ ຈັ່ງເອີ້ນຕິພີ່ນ້ອງເອີຍ. ເອີ ຕັ້ງແຕ່ຫ້ວຍດາວ ຈາກເກາະ ແລ້ວກໍຢາກຕາມ. ບໍ່ຢ້ານບໍ່ເຂົ້າມາໝ່ອງແຕກ? ທາງນີ້ ທາງນີ້ ຂົວມັນເລີ່ມຫຼຸດແລ້ວນະ. ແມ່ນ. ຫົນທາງກໍຂາດພີ່ນ້ອງເອີຍ. ມັນແຫຼະຂາດເອີຍ ທາງຂາດ. ຍາມຝົນຍັນໄດ້ລອຍນ້ຳມາຢູ່ເນາະ ບໍ່ໄດ້. ລົດຈັກຫັ້ນແຫຼະ. ແຫຼະຈະຕາ ລົດຈັກມາ. ກະໄດເອີຍ ແມ່ນຕາເຈົ້າຫຼວງເນາະ ຕາ ຕາ ຂ້ອຍມານີ້ມີແຕ່ລົດຈັກ. ມານີ້ກັບບ່າວນິວພາຊິ່ງພາລຸຍມາເລີຍ. ໂອ້ຍ ຂ້ອຍຢ້ານຢູ່ ຂ້ອຍບາງຂົວ ອັນຕະລາຍ ຢ້ານຂົວຫຼຸບລົງເລີຍພີ່ນ້ອງເອີຍ. ສຽວຂົວນະ. ອ່ະ ພໍແລ້ວຂ້ອຍ ໄດ້ແຫຼະ. ໄປຕໍ່ ບັດນີ້ຍັງບໍ່ເຄິ່ງທ້ອງຊ້ຳພີ່ນ້ອງເອີຍ. ມື້ນີ້ລາບປາກມາພໍ້ແກງໜໍ່ໄມ້. ແກງໜໍ່ໄມ້ໃຜເຮັດນະ? ສາວພອນຄຳ. ພອນຄຳ. ເດ້ ເດ້. ແຊບໆຢູ່. ລາພອນກັບພອນຄຳ. ໂອ້ຍ ອັງກຶແອມເດີນ ອັງກຶງາມ ມາແທ້ ມາແປເດີ ກະໂດດ ອ່ະ ກະຕິຍິງແວງກັງ ກະດອມຫາຍປ່າ ການອາຍບໍ່ຫາຍຕິບໍ່ຕາ ບໍ່ໄດ້ປລືຕຣີ ສ່ຳກິນຜູ້ດຽວພີ່ນ້ອງເອີຍ ບັດນີ້ກໍໄດ້ ຊື້ມາກໍໄດ້ເນາະ. ຢູ່ ຊື້ມາ ຂ້ອຍບໍ່ຮູ້ວ່າເຈົ້າຊິຊື້ ຊັ້ນກໍບໍ່ກິນນະຢູ່ ບໍ່ຮູ້ວ່າຊິເຂົ້າມາ ເນາະ. ໄປທາງໃດຊະດຽວນີ້? ໄປເລື້ອຍໆ ຢູ່ແຖວບ້ານ ໄປເລື້ອຍ ໆ ໄປເລື້ອຍໆ. ຢາກມາສາວພອນ ອັນ ມາຫາສາວພອນດຸຢູ່ພີ່ນ້ອງເອີຍ ບໍ່ມີເງິນເຕີມນ້ຳມັນ. ມາໄກເນາະ. ໂດຍ ໄກແຮງພີ່ນ້ອງ. ລົດຈັກຫັ້ນແຫຼະ ມັນໄຄແດ່. ແມ່ນນະ. ຄັນລົດໃຫຍ່ນີ້ມັນບໍ່ປານໃດແຫຼະ ມັນມາລົດຈັກນະ ໂອເຄຢູ່. ລົດຈັກກະເທົ່າໃດແລ້ວກະສ່ຳໆກັນ ເພາະວ່າລົດຈັກເຮົາມັນເປືອງໄດ໋. ເປືອງບໍ່? ລົດຈັກຄັນດຳຫັ້ນນະ. ເອີ ໂຕເຈົ້າຂີ່ມາມື້ນັ້ນບໍ່? ໂດຍ ຢາກເປືອງ ແລ້ວກະຢ້ານຕຳຫຼວດແດ່ຫັ້ນນະພີ່ນ້ອງ. ມື້ນີ້ກະພໍຕຳຫຼວດກະໝົດ 200,000 ຄ່ານ້ຳມັນກະ 400,000. ມັນຄືຕາດັນກາງເຕີບ ຫຼາຍເຕີບຢູ່ ຈົນເປ້. ອັນນີ້ແຫຼະ ຄັນໄດ້ນັ້ນນະ. ຖ່າຍແລ້ວບໍ່ ບ່າວລາຍເຈົ້າ? ຮະ? ໄດ້ແລ້ວບໍ່? ໄດ້ແລ້ວ. ເອົາເນາະພີ່ນ້ອງເນາະ ບັດນີ້ກໍກິນເຂົ້າກ່ອນພີ່ນ້ອງເອີຍເນາະ. ຈັກໜ້ອຍວ່ານັ່ງກິນເຂົ້າຢູ່ຜູ້ດຽວບໍ່ໄດ້ຈັກເທື່ອ FC ເມັ້ນມາ ກິນບໍ່ອີ່ມຈັກເທື່ອ ເອົາອີກແລ້ວພີ່ນ້ອງເອີຍເນາະ. ໂຈ້ໄວ້ກ່ອນພີ່ນ້ອງເອີຍເນາະ ດຽວຈັກໜ້ອຍອັບເດດເຮືອນສາວພອນໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ເນາະພີ່ນ້ອງເນາະ ທາສີແລ້ວພີ່ນ້ອງເອີຍ ບາດນີ້ກໍໄດ້. ໂອ້ ສະບາຍດີເດີຊ່າງເດີ. ເຊົາຂາຍເລກເລີຍເນາະ ເຈົ້າກໍໄດ້. ໂອ້ຍ ເບື່ອເດ້. ຝົນຕົກວ່າ. ນະ ແຕ່ພວກແມ່ຊິເປີດ ຈະລະລາຍບໍ່? ເອົາເນາະພີ່ນ້ອງເນາະ ຝົນກໍຕົກແລ້ວ ບັດນີ້ກໍໄດ້. ເອົາ ພີ່ນ້ອງເອີຍເນາະ ບັດນີ້ບ່າວນິວກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີເນາະ. ຕອນນີ້ກໍຝົນຕົກແລ້ວພີ່ນ້ອງເອີຍເນາະ ບ່າວລາຍຊິອອກໄປນອກ ອອກທັນບໍ່ເນາະພີ່ນ້ອງເນາະ. ເອົ້າ ບັດນີ້ໄດ້ຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີ. ສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ.